ແຈ້ງເຖາະ ແຈ້ງ ກຳລັງຊິຕັດສິນໃຈ. ເທະເລີຍ ລຸຍເລີຍທຸກຄົນ. ກາບສະບາຍດີພໍ່ແມ່ພີ່ນ້ອງ FC ເກົ່າ ແລະ ໃໝ່ ທັງຢູ່ພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງມົນສາວລາວເຊັ່ນເກົ່າເຊັ່ນເຄີຍ. ມື້ນີ້ນ້ຳບົກແລ້ວເນາະ ນ້ອງມົນກະໄດ້ອອກໄປໄຮ່ໄປນາ ແຕ່ວ່າໄດ້ໄປຢ້ຽມໄປຢາມເບິ່ງຍາດຕິພີ່ນ້ອງທີ່ວ່າຢູ່ໃກ້ໆບ້ານນ້ອງມົນນັ້ນແຫຼະ. ແຕ່ວ່າມັນເປັນໝູ່ບ້ານນ້ອຍໆ ອີກໝູ່ບ້ານໜຶ່ງທີ່ວ່າຢູ່ຕິດກັບທົ່ງນາຂອງນ້ອງມົນເນາະ. ແລະ ມື້ນີ້ນ້ອງມົນກະຊິຖ່າຍພາບບັນຍາກາດຢູ່ທີ່ໝູ່ບ້ານນີ້ເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມບັນຍາກາດນ້ຳເຊທີ່ວ່າຫຼາຍໆເນາະ. ນີ້ເລີຍທຸກຄົນ ອັນນີ້ຈະເປັນນ້ຳເຊເດີ ໂຕນີ້ແຫຼະ ມັນອັ່ງຈາກນ້ຳເຊ ແລ້ວກະມາຖ້ວມບ້ານຖ້ວມໄຮ່ຖ້ວມນາເລີຍຈ້ະ. ເຊໂຕນີ້ຈະຢູ່ຕິດກັບໝູ່ບ້ານ ຫຼາຍໝູ່ບ້ານຢູ່ ສາມສີ່ໝູ່ບ້ານເນາະ. ຟາກເບື້ອງນັ້ນກະເປັນໝູ່ບ້ານໜຶ່ງ ຖ້ວມເບິດເລີຍຈ້າ. ນ້ຳມັນບົກລົງແລ້ວຕອນນີ້ ມື້ວານນີ້ເຕັມເບິດເລີຍແຖວນີ້. ມື້ນີ້ເປັນໂອກາດດີທີ່ວ່ານ້ອງມົນໄດ້ຂີ່ລົດຈັກເນາະ ອອກນາ ເຮົາກໍເລີຍໄປເກັບພາບບັນຍາກາດຫຼັງຈາກນ້ຳຖ້ວມເນາະ ແລະ ມາຖ່າຍໝູ່ບ້ານແຫ່ງໜຶ່ງທີ່ວ່າຢູ່ຕິດກັບທົ່ງນາຂອງນ້ອງມົນ ເປັນໝູ່ບ້ານນ້ອຍໆເນາະ. ນີ້ເລີຍທຸກຄົນ ຢູ່ແຄມເຊ ສະພາບເຮືອນຊານບ້ານຊ່ອງຂອງເຂົາເຈົ້າກໍປະມານນີ້ເລີຍທຸກຄົນ. ນີ້ແມ່ນເຮືອນຍາດຕິພີ່ນ້ອງຂອງນ້ອງມົນເອງ ແລ້ວນ້ອງມົນຊິໄປທັກທາຍເພິ່ນເນາະ ວ່າເຮັດອີ່ຫຍັງແດ່ຢູ່ນີ້. ອັນນີ້ຈະເປັນຄຸນອາຂອງນ້ອງມົນເນາະ ຄຸນອາ. ສະບາຍດີ ສະບາຍດີທັນຍາ. ຕອນນີ້ເພິ່ນອາໄສຢູ່ກັບລູກ ແລ້ວກະລູກສະໃພ້ ຫຼານຄົນໜຶ່ງ. ສາມີຂອງເພິ່ນນະໄດ້ເສຍຕັ້ງແຕ່ດົນແລ້ວເນາະ. ແລະ ເຮົາໄປເບິ່ງວ່າລູກສະໃພ້ຂອງເພິ່ນນະຕຳຫຍັງເນາະ. ຕຳຕີນສິ້ນຢູ່ຈ້າ. ພາສາລາວເອີ້ນວ່າຕຳຫູກ ພາສາໄທເອີ້ນວ່າທໍຜ້າ. ປະສົມໄມ້ຄຳ ປະສົມແລ້ວ ແລ້ວກະຄົນແລ້ວກະມີແຕ່ຕຳໄປຊື່ໆ ບໍ່ມີລວດລາຍອີ່ຫຍັງຫຼາຍເດີຈ້າ. ແລ້ວກະມີແຕ່ຕຳໄປຕຳມານີ້ແຫຼະ ງ່າຍໆ. ວັນໜຶ່ງຕຳໄດ້ປະມານສອງຜືນ ແຕ່ຄົນທີ່ວ່າຕຳໄວແດ່ກະປະມານ 10 ຜືນ ແຕ່ວ່າເພິ່ນມີລູກນ້ອຍເນາະ ໄດ້ສອງຜືນກະຖືວ່າດີສຸດແລ້ວ ມີແຕ່ຕຳໄປຊື່ໆນີ້ແຫຼະ. ການຕຳຫູກເປັນງານສີມືຂອງຊາວບ້ານທີ່ສືບທອດມາຕັ້ງແຕ່ສະໄໝປູ່ຍ່າຕາຍາຍ ຈົນເຖິງປັດຈຸບັນຍັງອະນຸລັກຮັກສາຮີດຄອງປະເພນີອັນດີງາມໄວ້. ໂດຍສະເພາະແມ່ນຊາວເມືອງຕຸ້ມລານໄດ້ພັດທະນາຝີມືຂອງຕົນເອງ ຈົນໂດ່ງດັງໄປທົ່ວທຸກແຂວງພາຍໃນປະເທດລາວ. ສະໄໝກ່ອນຕຳສິ້ນເພື່ອເກັບໄວ້ນຸ່ງເອງ ແລະ ເປັນຂອງຝາກຂອງຕ້ອນໃຫ້ແກ່ຍາດຕິພີ່ນ້ອງທີ່ຢູ່ໃກ້ ແລະ ໄກ, ແຕ່ປັດຈຸບັນໄດ້ກາຍເປັນສິນຄ້າທີ່ໂດ່ງດັງໄປທົ່ວທຸກແຂວງຢູ່ພາຍໃນປະເທດລາວ ແລະ ຕ່າງປະເທດ. ສິ້ນທີ່ເປັນເອກະລັກຂອງເມືອງຕຸ້ມລານ ໂດຍສະເພາະແມ່ນສິ້ນມັດໝີ່, ເຂົາຈະມັດໝີ່ແລ້ວກະໂອບຫຼາຍສີ. ມັນເປັນເອກະລັກໂດຍສະເພາະຂອງເມືອງເລີຍ, ບໍ່ມີເມືອງໃດທີ່ວ່າຈະມາເຮັດ ຫຼືວ່າລອກລຽນແບບໄດ້ເນາະ, ມັນຈະແຕກຕ່າງກັບສິ້ນເມືອງອື່ນໆ. ຕອນນີ້ນ້ອງມົນກຳລັງແທກຕີນສິ້ນ ຕັດເປັນຜືນເປັນຜືນ ເພື່ອທີ່ຈະໄປຂາຍຢູ່ທີ່ຕະຫຼາດ. ຄວາມກວ້າງ ແມ່ນ 180 ຊັງຕີແມັດເດີ້ຈ້າ. ຖ້າເປັນງານຕ່ຳຫູກທໍຜ້າ ຍົກໃຫ້ຊາວເມືອງຕຸ້ມລານເປັນທີໜຶ່ງເລີຍເດີ້. ບອກເລີຍວ່າສີມືເຂົານະ ເປັນງານທີ່ວ່າລະອຽດ ຕ່ຳແໜ້ນໆ ງາມຫຼາຍ. ບ້ານໃດທີ່ມີລູກສາວ ພໍ່ແມ່ຈະສອນລູກສາວຕ່ຳຫູກທໍຜ້າຕັ້ງແຕ່ຍັງນ້ອຍ ເພາະຢ້ານເສຍຊື່ສຽງ. ເມືອງຕຸ້ມລານເປັນເມືອງໜຶ່ງທີ່ໂດ່ງດັງເລື່ອງການຕ່ຳຫູກທໍຜ້າ. ຄົນໃດທີ່ຕ່ຳຫູກບໍ່ເປັນ ເຂົາຈະບໍ່ເອີ້ນວ່າເປັນສາວເມືອງຕຸ້ມລານເດີ້ ເຮີໆ. ດັ່ງນັ້ນ ໃຜທີ່ມີລູກສາວ ຢ່າລືມສອນລູກສາວໃຫ້ຮູ້ຈັກຕ່ຳສິ້ນ ແລະກະອະນຸລັກຮັກສາຮີດຄອງປະເພນີອັນດີງາມແບບນີ້ໄວ້ດົນໆເດີ້. ສະເໜ່ຂອງສາວເມືອງຕຸ້ມລານກໍຄືງານທໍຜ້ານີ້ແຫຼະທຸກຄົນ. ໃຜທີ່ໄດ້ລູກໃພ້ຈາກເມືອງຕຸ້ມລານນີ້ດີໃຈ ເພາະວ່າໄດ້ນຸ່ງສິ້ນງາມໆ ທີ່ວ່າເຂົາຕ່ຳດ້ວຍມື ແບບເນື້ອແໜ້ນໆ ງາມລະອຽດ ເປັນເອກະລັກຂອງຕົນເອງ. ເມື່ອກ່ອນຊາວເມືອງອື່ນໆກໍຕ່ຳຫູກທໍຜ້າຄືກັນ ແຕ່ວ່າຖິ້ມປະລະເລີຍ ບໍ່ອະນຸລັກຮັກສາໄວ້. ບາງເທື່ອເຂົາອາດຈະຕ່ຳຄືກັນ ແຕ່ວ່າບໍ່ຫຼາຍເທົ່າກັບເມືອງຕຸ້ມລານ. ເຂົາຈະຕ່ຳເກືອບທຸກຫຼັງຄາເຮືອນເລີຍ ແລະ ຍັງເປັນທີ່ຮິດຕິດກະແສໃນຕອນນີ້ ກໍຄືຕີນສິ້ນທີ່ນ້ອງມົນກຳລັງຕັດ. ມັນເປັນລາຍແບບໂບລານ ແຕ່ວ່າເຮົາມາປະຍຸກໃສ່ ຂົ້ນປະສົມໄໝຄຳ ເພື່ອໃຫ້ມັນມີສີສັນງາມຂຶ້ນກວ່າເກົ່າ. ການຕ່ຳຫູກຂອງຊາວເມືອງຕຸ້ມລານແມ່ນຈະຕ່ຳດ້ວຍກີ່ເດີ້ຈ້າ. ກີ່ໂຕນີ້ນ້ອງມົນຊື້ມາລາຄາ 600,000 ກີບ ຖ້າເປັນເງິນໄທປະມານ 1,000 ບາດຈ້າ. ແຕ່ວ່າໃຊ້ໄດ້ຕະຫຼອດຊີວິດເລີຍ ຄຸ້ມແຮງ. ນ້ອງມົນຈະເປັນຄົນອອກເງິນຊື້ຝ້າຍ ຊື້ກີ່ ຊື້ອຸປະກອນຕ່າງໆ ໃຫ້ນ້ອງຄົນນີ້ຕ່ຳ. ສ່ວນນ້ອງມົນຈະບໍ່ຄ່ອຍມີເວລາ ເພາະວ່າເຮັດວຽກຫຼາຍສິ່ງຫຼາຍຢ່າງ. ຖ້າມື້ໃດນ້ອງມົນມີເວລາ ນ້ອງມົນກໍເຂົ້າໄປຊ່ວຍເພິ່ນເນາະ ແລະ ມື້ນີ້ກໍຖືວ່ານ້ອງມົນກໍຊ່ວຍຕັດສິ້ນຊ່ອຍເພິ່ນ ເພາະວ່າເຮົາຊິເອົາໄປຂາຍຢູ່ຕະຫຼາດ ບໍ່ຮູ້ວ່າຊິໄດ້ຂາຍຫຼືບໍ່ ເພາະວ່າຕອນນີ້ກະມັນອັ່ງແຮງ ຫຼາຍຄົນກະຜະລິດແຕ່ຕີນສິ້ນ ສ່ວນສິ້ນແມ່ນເຂົາບໍ່ໄດ້ຜະລິດປານໃດຫັ້ນນະ ກໍເລີຍວ່າບໍ່ທວງບໍ່ທັນ ເຮັດໃຫ້ຕີນສິ້ນນີ້ມັນອັ່ງຕະຫຼາດ. ຄົນອື່ນເຂົາໄດ້ເງິນຍ້ອນຕີນສິ້ນ 5-6 ລ້ານກີບແລ້ວ ສ່ວນນ້ອງມົນຫາກະຕື່ນຈາກຝັນ ທຸກຄົນເອີຍ. ຕ່ຳມາ ຕັດມາໄດ້ 11 ຜືນ ແຕ່ວ່າໄດ້ຍິນຂ່າວວ່າຕີນສິ້ນອັ່ງຕະຫຼາດແລ້ວ ກະຮູ້ສຶກໜ້ອຍແດ່ໜ້ອຍໜຶ່ງເນາະ ແຕ່ກະບໍ່ເປັນຫຍັງ ຖ້າວ່າເຂົາບໍ່ຊື້ ເຮົາກະເກັບໄວ້ ຍາມໃດທີ່ເຂົາຕ້ອງການ ເຮົາກະໄປຂາຍ ເພາະວ່າຕີນສິ້ນມັນກະບໍ່ໄດ້ຊິບູດຊິເນົ່າເນາະ ມັນເກັບໄວ້ໄດ້ຢູ່. ນີ້ລະເນາະ ຕອນຄົນອື່ນເຮັດບໍ່ເຮັດ ພໍເຫັນຄົນອື່ນລວຍແລ້ວກະຢາກເຮັດຕາມ ສຸດທ້າຍກະບໍ່ທັນໝູ່ ມັນເປັນສິນຄ້າຕາມກະແສຈ້າ. ຕັດຕີນສິ້ນແລ້ວ ນ້ອງມົນກະຊິຂີ່ລົດກັບເມືອເຮືອນ. ລະຫວ່າງເມືອເຮືອນກະຊິຖ່າຍພາບບັນຍາກາດເສັ້ນທາງໄປນຳ ບໍ່ມີມືກ້ອງຖ່າຍໃຫ້ຈ້າ. ຂັບລົດໄປນຳ ແລ້ວກະຖືກ້ອງໄປນຳ ເສັ້ນທາງກະອັນຕະລາຍເນາະ ມື່ນໆ. ພາບບັນຍາກາດຫຼັງຈາກທີ່ວ່ານ້ຳຖ້ວມເສັ້ນທາງ ຖ້ວມນາເດີ້ ຢູ່ທາງໜ້ານີ້ແມ່ນເລົ້າເຂົ້າ ແລ້ວກະນາຂອງນ້ອງມົນ ທີ່ວ່ານ້ຳຖ້ວມມື້ນັ້ນເນາະຈ້າເນາະ. ໃຊ້ມືໃຫ້ເປັນປະໂຫຍດ ຂ້າງໜຶ່ງຖືກ້ອງ ຂ້າງໜຶ່ງຂັບລົດ. ບ່ອນໃດທີ່ຮູ້ສຶກວ່າບໍ່ປອດໄພ ເຮົາກໍຈອດລົດກ່ອນ. ເຂົ້າເລີ່ມແດງເນື່ອງຈາກຝົນຕົກຕໍ່ເນື່ອງ ບວກກັບນ້ຳຖ້ວມນາ. ປຸ໋ຍທີ່ເຮົາໃສ່ມັນໄຫຼໄປກັບນ້ຳເບິດແລ້ວ. ປຸ໋ຍເລັ່ງໝາກ 15-15 ແພງແຮງ ລາຄາເກືອບລ້ານກວ່າໆ. ເຮັດນາຊຸມື້ນີ້ຄ່າໃຊ້ຈ່າຍແພງຫຼາຍ ຊື້ເຂົ້າກິນດີກວ່າຫຼາຍເທົ່າ ບໍ່ໄດ້ເສຍແຮງ ບໍ່ໄດ້ເສຍເງິນອີ່ຫຍັງຕ່າງໆ. ອັນນີ້ຕ້ອງໄດ້ເສຍຄ່າປຸ໋ຍ ຄ່ານັ້ນຄ່ານີ້ອີກ. ກັບຮອດເຮືອນປຸບ ນ້ອງມົນກໍໄປຕະຫຼາດຕໍ່ ໄປຊື້ຂອງເຂົ້າຮ້ານ. ມື້ນີ້ນ້ອງມົນມີງົບປະມານ 1000 ບາດ, ຖ້າເປັນເງິນກີບປະມານ 600,000 ກວ່າໆ ເພື່ອຊື້ຂອງທີ່ຈຳເປັນເຂົ້າຮ້ານ. ມື້ນີ້ນ້ອງມົນໄດ້ຊື້ມາມ່າສອງແກັດ, ຂະໜົມຫົກແພັກ, ນ້ຳຕານ, ກະທຽມ, ນ້ຳຢາປັບຜ້ານຸ້ມ ແລະກະອື່ນໆ. ງົບ 600,000 ກວ່າ ໄດ້ເຄື່ອງມາສ່ຳນີ້ເດີທຸກຄົນ. ຂາຍຂອງມາຫຼາຍປີ ແຕ່ທຸລະກິດບໍ່ເຕີບໂຕ ເນື່ອງຈາກວ່ານ້ອງມົນບໍລິຫານເງິນທຶນບໍ່ເປັນ ເພາະວ່ານ້ອງມົນບໍ່ມີລາຍໄດ້ຈາກທາງອື່ນ ນອກຈາກເງິນທີ່ວ່າຂາຍຂອງ ຊື້ເກືອແປ້ງນົວ ເສຍຄ່ານ້ຳຄ່າໄຟ. ຖ້າຖາມວ່າການທີ່ເຮັດທຸລະກິດຫຼາຍປີແລ້ວແຕ່ບໍ່ເຕີບໂຕ ຍັງຢູ່ຈຸດເກົ່າ ເມື່ອຍບໍ່? ໂຄດເມື່ອຍ ໂຄດທໍ້ແຮງ ແຕ່ກະຖອຍບໍ່ໄດ້. ຕອນນີ້ເຮົາອາດຈະບໍ່ມີເງິນເກັບ ແຕ່ເຮົາມີເງິນກິນທຸກມື້ ກະຖືວ່າບຸນແລ້ວ. ຫວັງວ່າວັນໜຶ່ງຟ້າຈະເຫັນໃຈ ແລະ ຈະເປັນວັນຂອງເຮົາ. ສູ້ໆຕໍ່ໄປຈ້າ ບໍ່ທໍ້ຖອຍ. ໂອ້ ສຳເລັດແລ້ວ ມັດເປັນທີ່ຮຽບຮ້ອຍ. ມາເບິ່ງເສັ້ນທາງທາງໜ້າເນາະ ມັນຊິເປັນຈັ່ງໃດ. ລໍດູນຳກັນວ່າຊິໄປລອດຫຼືບໍ່. ອັນນີ້ແມ່ນຢູ່ສາມແຍກ. ທາງນັ້ນແມ່ນໄປສາລະວັນເດີ ທາງນັ້ນ. ແລ້ວກະມາທາງພີ້ໄປທ່າປາງທອງ ສະຫວັນນະເຂດ ວຽງຈັນ ແມ່ນທາງນີ້ເດີ. ໄປເບິ່ງເສັ້ນທາງເນາະທຸກຄົນ ເຄື່ອງມາລຸງຕຸງຕ່ອຍ ເສັ້ນທາງຢູ່ທາງໜ້າເລະເທະເລີຍ. ຊິໄຫວບໍ່ນໍແນວນີ້ ໄຫວບໍ່ນໍທຸກຄົນ. ເສັ້ນທາງແບບນີ້ນ້ອງມົນ ເຄື່ອງຂອງກະຫຼາຍ ມາລຸງຕຸງຕ່ອຍແບບນີ້ ສູ້ໆຈ້າ. ດູທຸກຄົນ ສະພາບນ້ອງມົນ ປ້າ ເສັ້ນທາງ ບໍ່ຢາກຊິເວົ້າເລີຍ ເລະເທະເລີຍ ລຸຍເລີຍທຸກຄົນ. ກັບຮອດເຮືອນຮູ້ສຶກເມື່ອຍຫຼາຍ ເພາະວ່າຂີ່ລົດຕາມເສັ້ນທາງເປື້ອນ ຕ້ອງໄດ້ໃຊ້ແຮງຫຼາຍເນາະ ຄຶງໄວ້ຢ້ານມັນລົ້ມ ກັ້ນຫາຍໃຈຕອນຂັບລົດກະໄດ້ ເພາະວ່ານ້ອງມົນກະຂີ່ລົດກະບໍ່ເກັ່ງປານໃດ ແຕ່ກະຈຳເປັນຕ້ອງໄດ້ອອກໄປຊື້ຂອງເຂົ້າຮ້ານ ຖ້າບໍ່ຊື້ກະຢ້ານເສຍລູກຄ້າ. ສຸດທ້າຍນີ້ບໍ່ມີຫຍັງຫຼາຍ ຢາກຂອບໃຈ FC ທຸກໆຄົນທັງພາຍໃນ ແລະ ຕ່າງປະເທດ ເພື່ອນເກົ່າເພື່ອນໃໝ່ທີ່ວ່າເຂົ້າມາຮັບຊົມ ໃຫ້ກຳລັງໃຈນ້ອງມົນມາຕະຫຼອດ. ຂໍໃຫ້ທຸກຄົນມີແຕ່ຄວາມສຸກຄວາມສົມຫວັງເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ລ່ຳລວຍ ລ່ຳລວຍໝົດທຸກຄົນ. ບາຍບາຍ.